ງກ່ຽວກັບຈຸດເຂົ້າຄືເກົ່າເນາະ ບວກກັບການຈັດການຄວາມສ່ຽງໃຫ້ກັນກັບຕົນເອງເນາະ ທີ່ໃຫ້ຕົນເອງເນີ້ຍສາມາດຮູ້ເຖິງໃນຈຸດເຂົ້າເນາະ ວ່າໃນສ່ວນຕະຫຼາດແບບໃດເນາະ ທີ່ຕົນເອງຈະສາມາດເຂົ້າໄດ້ເນາະ ບໍ່ວ່າເຈົ້າຈະເທຣດຫຸ້ນ, ທອງຄຳ, ຄຣິບໂຕເນາະ ທຸກຄູ່ເງິນເລີຍເນາະ ແລ້ວກໍທຸກທາມເຟຣມເລີຍເນາະ. ແຕ່ວ່າໃນມື້ນີ້ເນາະ ຂ້ອຍຈະຊີ້ແຈງທັງສອງຈຸດເນາະ ແລ້ວກໍພ້ອມທັງນຳທ່າວິເຄາະຕົວຈິງໄປພ້ອມເນາະ. ໃຜທີ່ເຫັນວ່າຄວາມສ່ຽງຄ່ອນຂ້າງວ່າສູງເນາະ ເຮົາກໍອາດຈະຊະລໍໄວ້ກ່ອນກໍໄດ້ເນາະ ເພາະວ່າໃນຈັງຫວະເນາະ ໃນຮູບແບບຂອງຕະຫຼາດເນາະ ຫຼືໃນແຕ່ລະມື້ເນາະ ແມ້ກະທັ່ງຍົກຕົວຢ່າງທອງຄຳເນາະ ລາຄາມັນຈະມີການປັບປ່ຽນຢູ່ເລື້ອຍໆຢູ່ແລ້ວເນາະ. ເພາະຫຍັງ? ບວກກັບການໃຫ້ຄວາມສົນໃຈເນາະ ຫຼືວ່າການລົງທຶນຂອງນັກລົງທຶນເນາະ ບໍ່ວ່າຈະຊື້ຫຼືຂາຍນັ້ນເນາະ ມັນຈະມີການປ່ຽນແປງຢູ່ຕະຫຼອດຢູ່ແລ້ວເນາະ. ເພາະວ່າບາງຄົນກະຊື້ໃນລາຄາທີ່ຕ່ຳເນາະ ຕົວຢ່າງວ່າທອງຄຳເນາະ ຊື້ຕັ້ງແຕ່ບາດລະ 30 ລ້ານ ຕອນນີ້ບາດລະ 50 ປາຍລ້ານ ກະກຳໄລ 20 ປາຍລ້ານລະຊີ້ນະ ມີແນວໃຊ້ຈ່າຍເນາະ ຕໍ່ເສດຖະກິດເນາະ ທີ່ວ່າຕໍ່ຍອດເງິນເນາະ ຫຼືວ່າເອົາເງິນເນາະໄປລົງທຶນໃນທາງອື່ນເນາະ ກໍອາດຈະມີການຂາຍເນາະ. ສະນັ້ນ ຖ້າເກີດການຂາຍຈຳນວນຫຼາຍ ກໍຈະເຮັດໃຫ້ລາຄານີ້ລ່ວງເນາະ. ແຕ່ວ່າໃນນາມທີ່ເຮົາລົງທຶນໃນລາຄາເນາະ ເຮົາກໍໄປຕິດຕາມເບິ່ງໂຊນນັ້ນໄດ້ເນາະ ທີ່ວ່າລົງທຶນຕາມຟາກຂາຍເນາະ. ແຕ່ຖ້າວ່າເຮົາເກັບກຳໄລສ່ວນຕ່າງເນາະ ກໍຄືພະຍາຍາມເນາະ ສັງເກດເບິ່ງວ່າມັນລົງຮອດໃສເນາະ ມັນຫ່າງລາຄາຈາກຈຸດເກົ່າທີ່ເຮົາເຂົ້ານັ້ນບໍ່ເນາະ ຢາກໃຫ້ເຮົາເນີ້ຍສາມາດຊື້ແລ້ວກໍໄປຂາຍໃນລາຄາທີ່ສູງໄດ້ຄືເກົ່າເນາະ. ແຕ່ວ່າທັງນີ້ທັງນັ້ນເນາະ ບໍ່ວ່າເຈົ້າຈະໃຊ້ທາມເຟຣມໃດກໍຕາມ ບໍ່ວ່າເຈົ້າຈະໃຊ້ເປັນ 1 ເດືອນ 1 ປີເນາະ ຫຼືວ່າ 1 ນາທີນີ້ກໍຕາມເນາະ 5 ນາທີ 30 ນາທີນີ້ກໍຕາມເນາະ ແມ່ນຢາກໃຫ້ເຈົ້າເບິ່ງພາບລວມຕະຫຼາດກ່ອນເນາະ. ການເບິ່ງພາບລວມຕະຫຼາດເນາະ ຄືຕົວຢ່າງວ່າເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ເຮົາກໍຈະເບິ່ງພາບລວມພາຍໃນໝົດມື້ນີ້ກ່ອນເນາະ ຈາກທີ່ວ່າຕົ້ນມື້ທີ່ຣັນມາຫັ້ນນະ ເບິ່ງວ່າໃນຊ່ວງຜ່ານໆມາເນາະ ຕັ້ງແຕ່ໃນຊ່ວງເຊົ້າເນີ້ຍ ລາຄາເນາະທີ່ທຳການຊື້ການຂາຍເນາະ ທີ່ວ່າມີຜົນຕໍ່ກຣາຟເນາະທີ່ຂຶ້ນລົງເນີ້ຍເນາະ ຢູ່ໃນສ່ວນໃດຫຼາຍກ່ອນໝູ່ເນາະ. ກໍຄືສັງເກດເບິ່ງຈາກການປິດໂຕຂອງກຣາຟເນາະ ຖ້າທຽບໃສ່ໃນລັກສະນະການເບິ່ງກຣາຟເນາະ ໃນການເບິ່ງພາບລວມຂອງຕະຫຼາດ ຖ້າວ່າໃນລັກສະນະຂອງໂຊນຕະຫຼາດເນາະ ເຮົາເບິ່ງແລ້ວເນາະ ລາຄາທີ່ຍັງຫຼິ້ນຢູ່ນັ້ນເນາະ ນະປັດຈຸບັນເນາະ ຫຼິ້ນຢູ່ໃນຊ່ວງຂອງໂຊນຂາຍເນີ້ຍຫຼາຍກ່ອນເນາະ. ຖ້າທຽບໃສ່ຊ່ວງໂຊນຂາຍກໍຄືເບິ່ງຈາກການປິດໂຕລົງຂອງກຣາຟເນາະ ຄ້າຍໆຄືເສັ້ນສີແດງທີ່ຂ້ອຍໝາຍນີ້. ຖ້າວ່າລາຄາເນາະຫຼິ້ນຢູ່ໃນຊ່ວງໂຊນຂາຍເນາະ ທຳການປິດໂຕລົງເປັນຫຼັກເນາະ ຫຼືວ່າໃນຖານລາຄານີ້ເນາະ ໃນສ່ວນຂອງຖານລາຄາ 2000 ຕົວຢ່າງເນາະ ທຳການປິດໂຕລົງເນີ້ຍເປັນຫຼັກເລີຍ ເຮົາກໍໄປລໍຂາຍນຳເຂົາໃນຊ່ວງນັ້ນເນາະ. ໃນການທີ່ເຮົາລົງທຶນໃນລາຄາ ເຮົາຕ້ອງເນັ້ນແບບນີ້ພວກເຈົ້າເນາະ ເຮົາຈຶ່ງຈະຢູ່ກັບຕະຫຼາດໄດ້ ໂດຍທີ່ເຮົາຕິດຕາມເບິ່ງຕະຫຼາດເນາະ ແລ້ວກໍໝາຍໂຊນໄວ້ເນາະ ຖ້າວ່າລາຄາໄປຮອດແລ້ວເຮົາກໍຈຶ່ງເຂົ້າເນາະ. ຄືໃນຊ່ວງນີ້ເນາະ ສຳລັບໃນສ່ວນຂອງຄູ່ເງິນອີເທີຣຽມເນາະ ໃນປັດຈຸບັນນີ້ເນາະ ຖ້າລາຄາລົງມາເຖິງໃນສ່ວນຂອງລາຄາ 2001.53 ເນາະ ໃນໂຕນີ້ນີ້ເຮົາສາມາດຊື້ໄດ້ເຖິງ 95 ເຖິງ 98 ເລີຍເນາະ. ຈັງຫວະນີ້ເນາະ ຖ້າທຽບໃສ່ເປັນທາມເຟຣມ 5 ນາທີ ຊື້ໄດ້ເລີຍເນາະ ແຕ່ຖ້າວ່າໃນສ່ວນທາມເຟຣມ 1 ນາທີນີ້ ຊື້ໄດ້ເຖິງ 80% ເນາະ. ດຽວເຮົາຈະລໍອີກຈັກໜ່ອຍກ່ອນ ເວລາທີ່ເຂົ້າເນາະ. ເປັນຫຍັງເນາະ ຂ້ອຍຈຶ່ງວ່າເປີເຊັນຊື້ມັນຈະສູງກ່ອນເນາະ ທັງໆທີ່ແຮງຂາຍເນີ້ຍກະຄ່ອນຂ້າງວ່າລົງມາຢ່າງແຮງເລີຍ. ທຸກຄົນຕິດຕາມເບິ່ງໃນສ່ວນຂອງໂຊນກຣາຟເນາະ ຕິດຕາມເບິ່ງໃນສ່ວນຂອງໂຊນກຣາຟ. ໃນຈັງຫວະໃນສ່ວນຂອງໂຊນກຣາຟໃນປັດຈຸບັນນີ້ນີ້ ຈະຄ່ອນຂ້າງວ່ານອນຢູ່ໃນໂຊນຊື້ໜ້າທີ່ຫຼາຍກ່ອນເນາະ. ສັງເກດເນາະ ແຕ່ເປັນຫຍັງເນາະ ບາງຈັງຫວະຈຶ່ງຍັງຖືກກົດດັນລາຄາລົງຢູ່ ສັງເກດເນາະ ໃນສ່ວນຂອງຂາຍກັບຊື້ເນີ້ຍ ມັນຈະບໍ່ໄດ້ຫ່າງກັນເນາະ. ສະນັ້ນເວລາເຮົາເຂົ້າ ເຮົາບໍ່ຢາກຈະຖືກກົດດັນລາຄາເນາະ ໃນກໍລະນີທີ່ວ່າເຮົາລົງທຶນໃນສ່ວນຂອງລາຄາເນາະ ເພາະວ່າເຮົາລົງທຶນໃນສ່ວນຂອງລາຄານີ້ ຂຽວໜ້ອຍໜຶ່ງເຮົາກໍມີກຳໄລເນາະ ຖ້າວ່າເຮົາຂາຍເນາະ ແດງໜ້ອຍໜຶ່ງເຮົາກໍມີກຳໄລເນາະ. ສະນັ້ນເນາະ ເຮົາກໍຕ້ອງໄດ້ເນັ້ນເອົາເນາະ ເພາະວ່າຜົນເນາະ ຜົນຕໍ່ການລົງທຶນເນີ້ຍ ທີ່ກຣາຟຈະຂຶ້ນຈະລົງໄດ້ ກໍຄືຂຶ້ນກັບນັກລົງທຶນເນາະ. ສະນັ້ນເຮົາຕ້ອງເຊຟຕົນເອງເນາະ ສຳລັບການລົງທຶນໃນລາຄາ ໂດຍສະເພາະທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ເນາະ ເຮົາຕ້ອງເຊຟເອົາເນາະ. ຖ້າວ່າໃນຈຸດໂຊນເນາະ ທີ່ເຮົາຈະເຂົ້ານັ້ນເນາະ ຍັງສື່ເຖິງການເຂົ້າເນີ້ຍ ຍັງບໍ່ທັນໄດ້ຫຼາຍພໍເນາະ ເຮົາກໍຊະລໍໄວ້ກ່ອນເນາະ. ໃນຈຸດທີ່ສື່ເຖິງການເຂົ້າແບບເປັນຈຳນວນຫຼາຍເນາະ ຫຼືວ່າທີ່ຈະສາມາດເປັນກອບທີ່ແຂງແຮງເນາະ ອັນດັບແລກເນາະ ກໍຄືຕິດຕາມເບິ່ງຈາກໂຊນຂອງຕະຫຼາດເລີຍ ເນາະ ຖ້າວ່າໃນໂຊນຂອງຕະຫຼາດເນີ້ຍ ລາຄາເນາະ ມັນບໍ່ໄດ້ໃກ້ກັນ ຄືໃນລັກສະນະຂອງຈຸດໂຊນຫັ້ນນະ ຄ້າຍໆຄືໃນສ່ວນນີ້ເນາະ ກໍຖືວ່າເຮົາສາມາດເຂົ້າໄດ້ແບບເຕັມ 100 ເລີຍເນາະ. ແຕ່ຖ້າວ່າຢູ່ໃນຊ່ວງນີ້ເນາະ ຖ້າວ່າຢູ່ໃນຊ່ວງນີ້ເນາະ ແຕ່ໂຕນີ້ນີ້ ຖາມວ່າເປີເຊັນຊື້ມັນຈະຍັງສູງບໍ່? ກະສູງເນາະ ສຳລັບໃນຊ່ວງນີ້. ຄືສຳລັບໃນສ່ວນນີ້ເນາະ ໃນ time frame ໃນ 1 ນາທີນີ້ກໍຖືວ່າ ຖ້າວ່າມີແຮງຂາຍດັນລາຄາລົງມາອີກໜ້ອຍໜຶ່ງເນາະ ລົງມາເຖິງໃນສ່ວນຂອງລາຄາ 2001.85 ກໍຄືເຮົາສາມາດຊື້ໄດ້. ແຕ່ວ່າໃນສ່ວນນີ້ຖາມວ່າຊື້ໄດ້ບໍ່? ບໍ່ໄດ້ເດ້. ດຽວຊະລໍແປັບໜຶ່ງເນາະ. ເປັນຫຍັງເນາະ ຂ້ອຍຈຶ່ງວ່າມັນຄ່ອນຂ້າງວ່າຊື້ບໍ່ໄດ້ເນາະ? ເພາະວ່າໃນຊ່ວງນີ້ເນາະ ຄືທີ່ຂ້ອຍໄດ້ວ່າໄປເມື່ອກີ້ ລາຄາມັນຈະໃກ້ກັນຫຼາຍໂພດລະເນາະ. ຄັນຖ້າທຽບໃສ່ງ່າຍໆກໍຄື ຄືຕົວຢ່າງວ່າທອງຄຳເນາະ ທີ່ທຸກຄົນຕິດຕາມໜ້າຮ້ານຫັ້ນນະ ລາຄາຊື້ກັບລາຄາຂາຍເນີ້ຍຈະບໍ່ໄດ້ຫ່າງກັນຫຼາຍເລີຍ. ສະແດງວ່າລາຄາຂອງກຣາຟທີ່ຈະຂຶ້ນຢ່າງຊັດເຈນເນາະ ແລ້ວກໍລົງຢ່າງຊັດເຈນ ໃນສະບັບທີ່ເຮົາລົງທຶນໃນລາຄາເນີ້ຍ ມັນຈະຍັງບໍ່ທັນໄດ້ເນາະ. ຖ້າວ່າມັນຂຶ້ນເນາະ ຫຼືວ່າຖ້າວ່າກຣາຟຂຶ້ນເນາະ ລາຄາຂາຍມັນກໍບໍ່ໄດ້ຫ່າງກັນຫັ້ນນະເນາະ. ສະນັ້ນເນາະ ເວລາທີ່ເຮົາລົງທຶນໃນລາຄາເນີ້ຍ ເຮົາຈຳເປັນທີ່ຈະຕ້ອງໄດ້ເນັ້ນໃນຈຸດນີ້ເນາະ. ແຕ່ຖ້າວ່າເຮົາເກັບກຳໄລສ່ວນຕ່າງເນາະ ຄືຕົວຢ່າງວ່າໃນຊ່ວງນີ້ນີ້ ເຮົາເຫັນວ່າທຳການຊື້ເນີ້ຍເປັນສ່ວນຫຼາຍເນາະ ບໍ່ສາມາດທີ່ຈະລົງໄດ້ ໂອເຄ ເຈົ້າຊື້ຂຶ້ນເລີຍເນາະ ແລ້ວເຈົ້າກໍມາຂາຍໃນຊ່ວງນີ້ ເຈົ້າກິນກຳໄລແບບງາມໆເນາະ. ເພາະວ່າເວລາທີ່ເຮົາຂາຍເນາະ ຫຼືວ່າເຮົາເກັບກຳໄລສ່ວນຕ່າງຫັ້ນນະ ຖ້າລາຄາລ່ວງເນາະ ກາຍຈາກຈຸດໂຊນທີ່ເຮົາເຂົ້ານັ້ນ ກໍຄືເຮົາບໍ່ໄດ້ຂາດທຶນເນາະ. ໂອເຄເນາະ ໃນຈັງຫວະນີ້ ເຮົາຈະຊື້ໄປຮອບໜຶ່ງເນາະ ອາດຈະຊ້າແດ່ເນາະ ໂອ້ ບໍ່ທັນຊ້ຳ. ເປັນຫຍັງເນາະ ເວລາທີ່ກຣາຟຫຼິ້ນຢູ່ໃນຊ່ວງສັ້ນໆນີ້ ເປັນຫຍັງຂ້ອຍຈຶ່ງຊື້ເນາະ ທັງໆທີ່ກ່ອນໜ້ານີ້ຂຶ້ນຂຽວບັງແຮງເລີຍ ແຕ່ວ່າບໍ່ຊື້ເນາະ ແຕ່ວ່າເລືອກວ່າເປີເຊັນຂາຍມັນຈະຫຼາຍກ່ອນເນາະ ເພາະວ່າຂ້ອຍຈະເບິ່ງຈາກໂຊນເນາະ ຈາກໂຊນ. ແຕ່ວ່າເວລາທີ່ເຮົາເຂົ້າເນາະ ກະຄ້າຍໆຄືແບບວ່າແບບນີ້ພວກເຈົ້າເນາະ ເວລາໃນສ່ວນຂອງຈຸດໂຊນເນາະ ຄືຕົວຢ່າງວ່າຈຸດທີ່ເປັນໂຊນຊື້ເນີ້ຍ ຢູ່ໃນສ່ວນຂອງລາຄາ 2000 ເນີ້ຍເປັນສ່ວນຫຼາຍເລີຍເນາະ ແລ້ວກໍກຸ່ມຄົນທີ່ລໍຊື້ເນີ້ຍເປັນສ່ວນຫຼາຍເລີຍເນາະ ເຮົາຈະໄປເຂົ້າຢູ່ໃນຊ່ວງນັ້ນເນາະ ເຮົາຈະໄປເຂົ້າຢູ່ໃນຊ່ວງນັ້ນ ເພື່ອຫຍັງ? ເພື່ອໃຫ້ຫຼາຍໆຄົນເນີ້ຍດັນລາຄາຊ່ວຍເຮົາເນາະ. ແຕ່ເປັນຫຍັງເນາະ ເມື່ອກີ້ນີ້ດັນຂຶ້ນແລ້ວຈຶ່ງຍັງດີດກັບ ສັງເກດເນາະ ລາຄາມັນຈະໃກ້ກັນເນາະ. ແຕ່ວ່າໃນຈຸດນີ້ນີ້ ຄືເວົ້າເຖິງໃນການທີ່ເຮົາຍອມຮັບຄວາມສ່ຽງເນາະ ແບບວ່າ 5% ເທຣດກັບວິນເຣດ 95 ເນາະ ກໍຄືເຮົາສາມາດເຂົ້າຕາມໄດ້ເລີຍເນາະ. ແຕ່ຖ້າວ່າເຮົາຍອມຮັບຄວາມສ່ຽງບໍ່ໄດ້ແມ້ແຕ່ເປີເຊັນດຽວເນາະ ໃນຈຸດໂຊນນີ້ນີ້ຈະເໝາະສົມການເຂົ້າແບບເທຣດສະປອດຫຼາຍກ່ອນ ຫຼືວ່າເກັງກຳໄລສ່ວນຕ່າງເນາະ ແບບຊື້ໃນລາຄາທີ່ຕ່ຳເນາະ ແລ້ວເຈົ້າມາຂາຍໃນລາຄາທີ່ສູງເນາະ. ເພາະວ່າໃນຈຸດໂຊນນີ້ນີ້ ຕະຫຼາດເນີ້ຍຄ່ອນຂ້າງວ່າຈະລົງບໍ່ໄດ້ລະເນາະ. ເປັນຫຍັງເນາະ ຂ້ອຍຈຶ່ງວ່າມັນຈະລົງບໍ່ໄດ້ເນາະ? ເພາະວ່າເທົ່າທີ່ເບິ່ງຈາກພາບລວມຂອງຕະຫຼາດມາເນາະ ຕັ້ງແຕ່ຈາກອະດີດເນາະ ມາຫາໃນປັດຈຸບັນນີ້ນະ ໃນສ່ວນໂຊນນີ້ນີ້ຈະເປັນຈຸດທີ່ ຈາກຈຸດເກົ່າເນາະ ທີ່ວ່າເຄີຍຂຶ້ນມາສູງເຕີບເນາະ ໃນສ່ວນຂອງລາຄາ 2020.91 ເນາະ ແຕ່ວ່າຕອນນີ້ລົງມາຢູ່ທີ່ 2000 ຖ້ວນເນາະ ສະແດງວ່າມັນຫ່າງກັນຢູ່ທີ່ 20 ເລີຍເນາະ. ໃນສ່ວນຂອງລາຄາເນາະ ມັນຫ່າງກັນເຖິງຫຼັກ 20 ເລີຍ ສະແດງວ່າເຮົາເກັງກຳໄລເນາະ ຖ້າໂດຍສະເພາະທີ່ເກັບກຳໄລສ່ວນຕ່າງຫັ້ນນະ ບວກກັບທີ່ວ່າມັນຂຶ້ນເຖິງ 20 ເນີ້ຍ ຖ້າເຈົ້າລົງທຶນຈຳນວນຫຼາຍນີ້ ກໍຄືເຈົ້າເກັບກຳໄລແບບງາມໆເລີຍໄດ໋ເນາະ. ໂອເຄເນາະ ຖືວ່າຍັງຫຼິ້ນຢູ່ໃນສ່ວນເກົ່າຢູ່ເນາະ. ໂອເຄເນາະ ໃນສ່ວນນີ້ເນາະ ສຳລັບລົງທຶນໃນສ່ວນຂອງລາຄາເນາະ ອໍເດີນີ້ເຮົາຈະຈັດຊື້ໄປຮອບໜຶ່ງເດີ້. ແຕ່ຖ້າວ່າ ໂອ້ ຂຶ້ນສູງແທ້ ບໍ່ໄດ້ແລ້ວເນາະ ຂຶ້ນສູງໄປກວ່ານີ້ນີ້ບໍ່ໄດ້ແລ້ວເນາະ. ແຕ່ຖ້າວ່າຈຳຖານນີ້ນີ້ໄດ້ຢູ່ເນາະ ຄວາມສ່ຽງຢາກສູງຢູ່. ສຳລັບໃນສ່ວນນີ້ເນາະ ຈາກ 95 ກໍຈະເຫຼືອພຽງຢູ່ທີ່ 90 ເນາະ ໃນສ່ວນນີ້ ເພາະວ່າລາຄາມັນຢາກຈຳຖານນີ້ລະເນາະ ມັນຈະໃກ້ໂຊນຂາຍໄປໄດ້ແລ້ວເນາະ. ເບິ່ງວ່າຕ່ຳກອບແລ້ວຊິດັນລາຄາຂຶ້ນຮາວບໍ່. ສຳລັບໃນການໃຊ້ time frame ໃນ 1 ນາທີເນາະ ຖ້າໃຫ້ລາຄາເນາະ ຕາມໂຊນຂອງຕົນເອງ ຫຼືວ່າໄປຕາມເກນໂຊນຂອງຕົນເອງເນາະ ກໍຄືຢາກໃຫ້ມັນຈຳຖານເກົ່າເລີຍເນາະ. ໃນຊ່ວງນີ້ນີ້ຖືກກົດດັນລາຄາໄປຊ້ຳລະເນາະ ບວກກັບຕະຫຼາດປັບປ່ຽນໃນຊ່ວງທ້າຍແດ່ເນາະ. ສຳຄັນເວລາທີ່ເຮົາເຂົ້າເນາະ ພະຍາຍາມເນາະ ຕິດຕາມເບິ່ງຈາກຖານລາຄາເນາະ ຖ້າວ່າຖານລາຄາເນາະ ກ້າວເຂົ້າສູ່ຊ່ວງຂາຍ ເຖິງຈະແຮງຊື້ພຸ່ງຂຶ້ນແຮງຈັ່ງໃດກໍຕາມເນາະ ໃຫ້ເຈົ້າໄປລໍຂາຍໃນຈັງຫວະນັ້ນເນາະ. ເພາະຫຍັງເນາະ ເມື່ອກ້າວເຂົ້າສູ່ໃນຊ່ວງໂຊນຂາຍເນາະ ຫຼືວ່າຖ້າທຽບໃສ່ໃນການເບິ່ງຈັງຫວະຂອງຕະຫຼາດເນາະ ລາຄາເນີ້ຍເນາະ ໃນຈຸດໂຊນຂອງຕະຫຼາດເນີ້ຍບໍ່ສາມາດທີ່ຈະຂຶ້ນໄດ້ເນາະ ສື່ເຖິງການເຂົ້າຂາຍເນີ້ຍເປັນຫຼັກເລີຍເນາະ ໂດຍສະເພາະການປິດໂຕລົງຂອງກຣາຟເນາະ. ແນ່ນອນຫຼາຍໆຄົນມັນຈະໄປຂາຍເຮຂາຍຢູ່ໃນຊ່ວງນັ້ນເນາະ ໂດຍສະເພາະທີ່ຄົນທີ່ເກັບກຳໄລສ່ວນຕ່າງເນາະ ທີ່ແບບວ່າຊື້ໃນລາຄາທີ່ຕ່ຳແລ້ວໄປຂາຍໃນລາຄາທີ່ສູງເນາະ ເຂົາເຈົ້າຈະມາເທຂາຍຢູ່ໃນຊ່ວງນີ້. ດຽວອໍເດີໜ້າເນາະ ເຮົາກໍຈະໄປກຽມເທຂາຍຕາມເຂົາເນາະ ບວກກັບຫຼາຍໆຄົນເນາະ ເພາະ າະວ່າໃນສ່ວນນີ້ຕະຫຼາດອາດຈະນອນຢູ່ໃນສ່ວນຂອງໄຊເວໜ້ອຍໜຶ່ງເນາະ ແຕ່ວ່າໃນສື່ເຖິງການເຂົ້າຕາມກອບເນາະ ແມ່ນໃຫ້ເບິ່ງຕາມເລີຍ. ແຕ່ວ່າຖ້າເຮົາໃຊ້ເປັນທາມເຟຣມຢູ່ທີ່ 5 ນາທີຂຶ້ນເນາະ ກໍຄືຄວາມສ່ຽງຈະບໍ່ມີເລີຍ. ສັງເກດເນາະ ພໍກຣາຟເນາະ ດັນມາເຖິງໃນຈຸດໂຊນເກົ່າ ມັນຈະດັນຂຶ້ນກັບຄືນໄປເລີຍເນາະ ຈົນມາເຖິງໃນສ່ວນຂອງໂຊນ. ເບິ່ງຕາມຮູບແບບຂອງຕະຫຼາດເນາະ ຄືວ່າໃນສ່ວນໂຊນນີ້ນີ້ສາມາດຂາຍໄດ້ເຖິງ 90% ເລີຍເນາະ ໃນສ່ວນນີ້ເນາະ. ເພາະວ່າຫຍັງເນາະ ຈຶ່ງວ່າສາມາດຂາຍໄດ້ເປີເຊັນທີ່ສູງຫຼາຍແທ້? ສັງເກດເບິ່ງຈຸດໂຊນຂອງຕະຫຼາດເນາະ ໃນຈຸດທີ່ເກົ່າເນາະ ທີ່ວ່າເຄີຍຂຶ້ນໄປແລ້ວກໍເບຣກເອົາໂຕລົງມາເນາະ ມັນຈະບໍ່ໄດ້ຫ່າງກັນຫຼາຍເລີຍເນາະ. ແລ້ວກໍໃນສ່ວນໂຊນນີ້ກະເປັນຈຸດການປິດໂຕລົງຂອງກຣາຟເນຍເປັນສ່ວນຫຼາຍເລີຍເນາະ ແຕ່ວ່າອໍເດີນີ້ເຮົາບໍ່ທັນແລ້ວເນາະ. ເນັດກໍຢາກຊ້າໜ້ອຍໜຶ່ງແດ່ ພະຍາຍາມເນາະ ຕິດຕາມເບິ່ງຈາກໂຊນທ້າຍໆໄວ້ເດີທຸກຄົນເດີ. ໃຜທີ່ລົງທຶນໃນສ່ວນຂອງລາຄາເນາະ ຫຼືວ່າຢາກລົງທຶນໃນສ່ວນຂອງລາຄາຕ່າມໆກັນເນາະ ແຕ່ຖ້າວ່າເຮົາເຫັນວ່າໃນຈຸດຂອງໂຊນຕະຫຼາດເນາະ ຍັງບໍ່ທັນແຂງແຮງ ເຮົາກໍຊະລໍໄວ້ກ່ອນ ບໍ່ຊັ້ນມັນຈະກົດດັນລາຄາເຮົາເນາະ ເວລາທີ່ເຮົາອອກອໍເດີ ຫຼືວ່າເວລາທີ່ເຮົາລົງທຶນເນາະ. ໂອເຄເນາະ ສຳລັບອໍເດີນີ້ເນາະ ຖ້າວ່າແຮງຂາຍເນາະ ເທຂາຍລົງມານ້ອຍໆໃນຊ່ວງນີ້ເນາະ ກໍຄືເຮົາຈະຂາຍຕໍ່ເລີຍ. ແຕ່ຖ້າວ່າລົງມາເຖິງໃນຊ່ວງພີ້ເນາະ ໃນສ່ວນຂອງລາຄາ 2011.86 ເນາະ ມັນຈະເປັນໂອກາດຂອງຄົນທີ່ເລີ່ມຈະເຂົ້າຊື້ແລ້ວເນາະ ເຮົາຈະເທຂາຍບໍ່ຄ່ອຍໄດ້ລະ. ໂອເຄເນາະ ມາ ເຮົາຈະຈັດຂາຍມາຮອບໜຶ່ງ. ອໍ ປັບປ່ຽນຮູບແບບຕະຫຼາດຊ້ຳບາດນີ້. ແຕ່ກໍຂາຍໄດ້ຢູ່ເນາະ ເຖິງວ່າຈະເປັນແຮງຊື້ ແຕ່ກໍຂາຍໄດ້ຢູ່ໃນສ່ວນນີ້ເນາະ ແຕ່ກໍຢາກຈະເຈີຄວາມສ່ຽງຢູ່ເນາະ. ໃນການທີ່ເຮົາລົງທຶນໃນລາຄາເນາະ ສິ່ງໜຶ່ງທີ່ຈະຊ່ວຍເຮົາໄດ້ດີທີ່ສຸດເນາະ ກໍຄືເຮົາຕ້ອງລົງທຶນຕາມຟາກຂອງນັກລົງທຶນທີ່ເຂົ້າເປັນສ່ວນຫຼາຍຄືກັນແທ້ໆເນາະ. ຖ້າທຽບໃສ່ໃນການເບິ່ງຕະຫຼາດ ກໍຄືເບິ່ງຈາກການປິດໂຕລົງຂອງກຣາຟເນາະ ຫຼືວ່າເບິ່ງຕາມແນວໂນ້ມຂອງຕະຫຼາດເນາະ ທີ່ວ່າທຳການປິດໂຕລົງເນາະ. ບໍ່ຊັ້ນນີ້ ຖ້າວ່າເຮົາອອກກ່ອນເນາະ ຫຼືວ່າຈັງຫວະຂອງຕະຫຼາດເນາະ ປັບປ່ຽນຮູບແບບຕະຫຼາດໄປ ມັນຈະປ່ຽນທິດທາງໄປເລີຍ. ເພາະຫຍັງ? ໃນ 1 ນາທີນັ້ນ ຢ່າລືມເນາະ ການລົງທຶນບໍ່ໄດ້ມີແຕ່ເຮົາເນາະ ມັນຈະມີທັງຜູ້ທີ່ມີເງິນຈຳນວນຫຼາຍເນາະ ແລ້ວກໍບວກກັບແນວຄິດທີ່ແຕກຕ່າງກັບເຮົາອີກເນາະ. ແຕ່ວ່າສິ່ງໜຶ່ງທີ່ຈະຊ່ວຍເຮົາໄດ້ດີທີ່ສຸດເນາະ ໃນການທີ່ເຮົາລົງທຶນໃນລາຄາ ກໍຄືການເຂົ້າພ້ອມກັບຄົນຈຳນວນຫຼາຍເນາະ ຫຼືວ່ານັກລົງທຶນເນາະ. ຖ້າທຽບໃສ່ໃນການເບິ່ງກຣາຟ ກໍເບິ່ງຈາກການປິດໂຕເນາະ ປິດໂຕຈາກໂຊນຂອງຕະຫຼາດເນາະ. ເພາະວ່າຖ້າທຳການຂາຍຫຼາຍເນາະ ລາຄາກໍຈະລ່ວງ, ຖ້າວ່າທຳການຊື້ຫຼາຍ ລາຄາກໍຈະພຸ່ງເນາະ. ສະນັ້ນ ໃນການທີ່ເຮົາລົງທຶນໃນລາຄາ ກໍພຽງແຕ່ເນັ້ນແຕ່ສອງຈຸດນີ້ເນາະ. ໂດຍສະເພາະໃນການເກັບກຳໄລສ່ວນຕ່າງກໍເຊັ່ນກັນເນາະ. ຖ້າເຈົ້າແບບຢາກກິນກຳໄລແບບຍາວໆເນາະ ສັ່ງມາ, ແຕ່ກໍອາດຈະມາຄາຢູ່ໃນຊ່ວງຜ່ານນີ້ເນາະ. ເພາະວ່າຕາມແນວໂນ້ມຂອງຕະຫຼາດເນາະ ຖ້າກ້າວເຂົ້າສູ່ໃນສ່ວນຂອງຈັງຫວະຕະຫຼາດເນາະ ໃນສ່ວນຂອງໂຊນຫັ້ນນະ ມັນກໍຈະຫຼຸດລົງມາຢູ່ເນາະ. ແຕ່ຖ້າວ່າສື່ເຖິງການເຂົ້າຊື້ ເມື່ອລາຄາຫຼຸດລົງມາເນາະ ຈາກລາຄາເກົ່າທີ່ເຄີຍຂຶ້ນໄປ ກຸ່ມຫຼາຍໆຄົນມັນກໍຈະທຳການຊື້ນະພວກເຈົ້າ. ສະນັ້ນເວລາທີ່ເຮົາລົງທຶນ ເຮົາກໍພຽງແຕ່ເນັ້ນເອົາ. ອໍເດີນີ້ໜ້າຈະບໍ່ທັນແລ້ວເນາະ ແຕ່ວ່າເປີເຊັນຂາຍຍັງສູງຢູ່ເລີຍເນາະ. ສຳລັບທາມເຟຣມໃນ 1 ນາທີນີ້ ໃນຈຸດລັກສະນະຕັ້ງແຕ່ໃນສ່ວນຂອງລາຄາ 2019 ເນາະ .42 ຈົນມາເຖິງໃນສ່ວນຂອງ 2015 ເນາະ ສາມາດຂາຍໄດ້ເຖິງ 90% ເລີຍເນາະ. ໂອກາດທີ່ຈະຊື້ມີແຕ່ພຽງ 10% ເທົ່ານັ້ນ. ແຕ່ຖ້າວ່າເຈົ້າໃຊ້ເປັນທາມເຟຣມຢູ່ທີ່ 30 ນາທີຂຶ້ນເນາະ ໃນລັກສະນະຂອງຕະຫຼາດ ນະ ປັດຈຸບັນນີ້ ກໍຄືເຈົ້າສາມາດຂາຍໄດ້ແບບເຕັມຮ້ອຍເລີຍເນາະ ແລ້ວກໍເຈົ້າມາສະຕັອບລອສຫຼິ້ນຊ່ວງສັ້ນຢູ່ໃນຊ່ວງນີ້ ເຈົ້າກິນກຳໄລງາມໆເນາະ. ໂອເຄເນາະ ດຽວມາຕິດຕາມເບິ່ງໃນສ່ວນຂອງອໍເດີນີ້ເນາະ. ສຳລັບອໍເດີນີ້ເນາະ ຄືທີ່ຂ້ອຍວ່າເລີຍເນາະ ສຳລັບທາມເຟຣມທີ່ເຮົາໃຊ້ໃນ 1 ນາທີນີ້ເນາະ ກໍຄືເຮົາສາມາດຂາຍໄດ້ເຖິງ 90% ເລີຍເນາະ. ເຖິງແຮງຊື້ຈະພຸ່ງຂຶ້ນມາແຮງຈັ່ງໃດກໍຕາມເນາະ ໃນສ່ວນນີ້ເພາະຫຍັງເນາະ ຈຶ່ງວ່າສາມາດຂາຍໄດ້? ເພາະວ່າເຮົາທີ່ຕິດຕາມເບິ່ງຈາກໂຊນຂອງຕະຫຼາດເນາະ ໃນສ່ວນ ນະ ປັດຈຸບັນນີ້ນີ້ຈະເປັນຈຸດທີ່ທຳການເທຂາຍ ຫຼືວ່າເປັນຈຸດທີ່ກຣາຟເນຍເບຣກເອົາໂຕລົງເນຍເປັນສ່ວນຫຼາຍເລີຍເນາະ. ເພາະວ່າຈາກໃນຈຸດເກົ່າເນາະ ທີ່ຕະຫຼາດຂຶ້ນມາເນາະ ມາໃນສ່ວນນີ້ນີ້ ມາຮອດໃນໂຊນເກົ່ານີ້ຈະທຳການເທຂາຍເນຍເປັນຫຼັກເລີຍເນາະ ຫຼືວ່າສື່ເຖິງການປິດໂຕລົງຫັ້ນແຫຼະເນາະ. ດຽວກຽມອໍເດີໜ້າເນາະ ເຮົາຈຶ່ງຈະຂາຍເນາະ. ບໍ່ວ່າຈະລົງທຶນໃນສ່ວນ ບໍ່ມີໃຜພວກເຈົ້າເນາະ ທີ່ວ່າຈະໄປຂາຍໃນລາຄາທີ່ຕ່ຳທີ່ສຸດເນາະ ສ່ວນຫຼາຍກໍຈະມີແຕ່ຊື້ເນາະ. ແລ້ວກໍເວລາທີ່ລາຄາພຸ່ງຂຶ້ນກໍເຊັ່ນກັນເນາະ ຍາກສຸດເນາະ ທີ່ວ່າຈະມີຄົນໄປຊື້ໃນລາຄາທີ່ສູງເນາະ ສ່ວນຫຼາຍກໍຈະຂາຍ. ເພາະຫຍັງ? ເວລາທີ່ເຂົາເຂົ້ານະ ເຂົາຈະຊື້ໃນລາຄາທີ່ກາງຫຼືຕ່ຳເນຍໄວ້ລະ ພໍລາຄາຂຶ້ນສູງເນາະ ເຕີບໂຕຈາກພອດທີ່ຕົວເອງລົງທຶນມານະ ມັນກໍເປັນຈຳນວນຫຼາຍແລ້ວເນາະ ເຂົາເຈົ້າກະຈະເທຂາຍນະເປັນຫຼັກຫຼາຍກ່ອນເນາະ. ໃນລັກສະນະການລົງທຶນເນາະ ເວລາທີ່ເຮົາຈະລົງທຶນໃນສ່ວນຂອງລາຄາ ການເກັບກຳໄລສ່ວນຕ່າງເນາະ ພຽງແຕ່ເນັ້ນສອງຈຸດນີ້. ໂອເຄເນາະ ດຽວລັກສະນະໜ້າເນາະ ເຮົາຈະກຽມເຂົ້າ ແຕ່ວ່າໃນສ່ວນນີ້ນີ້ ຄ່ອນຂ້າງວ່າຢາກຈະເລີ່ມຕິດໄຊເວໄດ້ລະເນາະ ໂດຍສະເພາະການໃຊ້ທາມເຟຣມໃນ 1 ນາທີນີ້ເນາະ ສຳຄັນ ກະບໍ່ຢາກໃຫ້ຢູ່ດົນກັບຕະຫຼາດປານໃດເນາະ ເນັ້ນເບິ່ງຈາກຈຸດໂຊນ. ຖ້າວ່າໃນສ່ວນຂອງລັກສະນະຕະຫຼາດເນາະ ເລີ່ມຖານລາຄາໃກ້ຄຽງກັນເນາະ ກະຢາກໃຫ້ເຜົາໆໄວ້ເນາະ ຫຼືວ່າຊະລໍໄວ້ເນາະ. ຄືໃນສ່ວນຂອງຈັງຫວະນີ້ເນາະ ກະຖືວ່າເປີເຊັນເນາະ ຖ້າວ່າແຮງຊື້ເນາະ ພຸ່ງຂຶ້ນມາເຖິງໃນຈຸດໂຊນຂອງລາຄາ 2.19 ເນາະ ກະຖືເຮົາສາມາດຂາຍໄດ້ເຖິງ 90 ເລີຍເນາະ. ໂອເຄ ເຮົາຈະຄັດຂາຍມາຮອບໜຶ່ງ. ໂອ້ ຄືວ່າຟ້າວແຮງຂາຍລົງມາແຮງກ່ອນແທ້ບາດນີ້ ຢ້ານຕ່ຳກອບນີ້ ຢ້ານດີດກັບຢູ່ໄດ໋ເນາະ ແຕ່ບໍ່ທັນລະ. ແຕ່ກໍໂດຍລວມເນາະ ກໍຖືວ່າວິນເຣດທາງຟາກຂາຍກໍຍັງສູງກວ່າຢູ່ເນາະ ເພາະວ່າໃນກອບນີ້ກໍຈະເປັນຈຸດໂຊນຂາຍເນາະ. ສັງເກດເບິ່ງແຕ່ການດັນລາຄາລົງຂອງກຣາຟກໍໄດ້ເນາະ ແຕ່ວ່າໃນທາມເຟຣມໃນ 1 ນາທີນີ້ເນາະ ມັນຈະໄດ້ຢູ່ທີ່ 90 ເນາະ ສຳລັບວິນເຣດທາງຟາກຂາຍເນາະ. ເພາະວ່າໃນຊ່ວງນີ້ນີ້ ບວກກັບພາບລວມຂອງຕະຫຼາດໂດຍລວມເນາະ ກໍຈະຍັງເປັນໃນສ່ວນຂອງລາຄາກາງໆຢູ່ເນາະ ຈະເປັນໃນສ່ວນຂອງລາຄາກາງໆຢູ່ເນາະ. ຖ້າທຽບໃສ່ຈາກອາທິດທີ່ແລ້ວເນາະ ຫຼືວ່າໂດຍຈາກພາບລວມໃນໜຶ່ງອາທິດເນາະ ເພາະວ່າລາຄາທີ່ເຄີຍຂຶ້ນໄປກ່ອນນີ້ນະ ມັນຈະສູງກ່ອນເນາະ ແຕ່ມັນຈະເໝາະສົມຫຼິ້ນຢູ່ໃນຊ່ວງ 1 ນາທີເນາະ. ແຕ່ຖ້າວ່າໃຊ້ເປັນ 30 ນາທີຂຶ້ນກະເໝາະສົມຄືກັນເນາະ ຄວາມສ່ຽງກະຈັດການກັບການເບິ່ງຈັງຫວະຂອງຕະຫຼາດເນາະ. ໂອເຄ ຖ້າວ່າແຮງຊື້ດັນຂຶ້ນມາອີກໜ້ອຍໜຶ່ງ ເຮົາຈະຊື້ເດີ ເຮົາຈະຂາຍເດີ. ໂອ້ ບໍ່ໄດ້ແລ້ວເນາະ ເປີເຊັນຊື້ຢາກສູງກ່ອນລະ. ໂອເຄ ດຽວເຂົ້າມາທີ່ BTC ເດີ. ໃຜທີ່ມີແຜນເນາະ ຢາກຈະຊື້ BTC ເກັບເນາະ ໃນຊ່ວງນີ້ຖືວ່າເປັນໂອກາດທີ່ເຂົ້າດີເລີຍເນາະ ຖືວ່າເປັນຊ່ວງຈັງຫວະທີ່ສາມາດເຂົ້າທຳກຳໄລ ຖືວ່າຍັງເໝາະສົມຢູ່ເນາະ ໃນສ່ວນຂອງລາຄາ 60 ເນາະ 60 ເຖິງ 68 ເນາະ ຢູ່ໃນລະຫວ່າງນີ້. ແຕ່ໃຜທີ່ເກັບໃນສ່ວນຂອງອາທິດແລ້ວເນາະ ຫຼືວ່າຕົ້ນອາທິດຜ່ານມາຫັ້ນນະ ຖືວ່າເກັງກຳໄລນີ້ກິນຂາດເລີຍເນາະ ເພາະວ່າຕອນນັ້ນມັນຢູ່ທີ່ 62 ມັນຂຶ້ນມາ 70 ເນາະ. ໂອ້ຍ ກຳໄລນີ້ຖ້າວ່າພວກເຈົ້າ ໃຜທີ່ຊື້ທັນນີ້ຄືວ່າງາມໆເລີຍເນາະ. ຄືຂ້ອຍລົງທຶນພຽງແຕ່ 500 ນະ ກຳໄລຍັງເຖິງຫຼັກຮ້ອຍພຸ້ນໃດ໋ພວກເຈົ້າເນາະ ໂດຍທີ່ໃຫ້ເງິນນະເຮັດວຽກແທນເຮົາເນາະ ບໍ່ຕ້ອງວຸ່ນວາຍເນາະ. ດຽວກຽມໃນລັກສະນະໜ້າເນາະ ຖືວ່າຈາກໃນຊ່ວງໂຊນເກົ່າຂອງຕະຫຼາດເນາະ ຖືວ່າຂຶ້ນມາໃນຊ່ວງນີ້ກະຍັງເປັນຈຸດໂຊນເນາະ 7 ໂມງຕອນແລງເນາະ ຈົນມາເຖິງໃນຊ່ວງນີ້ ໂດຍສະເພາະທີ່ຊື້ນ້ຳມັນເນາະ ໂດຍສະເພາະທີ່ໃຜທີ່ຊື້ນ້ຳມັນໄວ້ນີ້ ໂອ້ຍ ກິນຂາດເລີຍແຫຼະ. ດຽວນີ້ນີ້ລາຄານ້ຳມັນຍິ່ງພຸ່ງແຮງເນາະ. ໂອເຄທຸກຄົນເນາະ ສຳລັບໃນສ່ວນຂອງຄູ່ເງິນ BTC ໃນຈັງຫວະນີ້ເນາະ ກໍຖືວ່າ ຖ້າວ່າແຮງຂາຍຫຼິ້ນຢູ່ໃນສ່ວນຂອງຈັງຫວະນີ້ເນາະ ກໍຖືວ່າເຮົາຍັງສາມາດຂາຍໄດ້ເນາະ ສຳລັບທາມເຟຣມໃນ 1 ນາທີນີ້. ແຕ່ຖ້າວ່າລົງມາແຮງນີ້ ຖືຊ່ວງນີ້ນີ້ຂາຍບໍ່ໄດ້ແລ້ວເນາະ. ໂອເຄ ເຮົາຈະຈັດຂາຍຮອບໜຶ່ງເດີ ບວກກັບຕາມແຮງເນາະ ແລ້ວກໍຕາມໂຊນຂອງຕະຫຼາດເນາະ ໃນສ່ວນນີ້ເນາະ ເພາະວ່າໃນລັກສະນະຂອງຕະຫຼາດນະປັດຈຸບັນນີ້ເນາະ ກໍຖືວ່າຂຶ້ນຈາກຈຸດເກົ່າເນາະ ທີ່ວ່າກຣາຟເນີ້ຍປິດໂຕຂຶ້ນເນີ້ຍສູງເລີຍເນາະ. ສະແດງວ່າຖ້າທຽບໃສ່ໃນກຸ່ມຄົນທີ່ລົງທຶນໃນລາຄານະ ຈາກທີ່ເຂົາເຈົ້າຊື້ຢູ່ໃນຊ່ວງຂອງລາຄາ 68146 ເນາະ ແຕ່ວ່າຕອນນີ້ຂຶ້ນມາ 69 ແລ້ວຫັ້ນນະ ມັນຫ່າງກັນຢູ່ທີ່ 1,100 ນະ ກຳໄລນະກິນຂາດເລີຍເດ້ພວກເຈົ້າເນາະ. ບວກກັບລົງທຶນຈຳນວນເງິນຫຼາຍນີ້ ໂອ້ຍ ກຳໄລນະກິນງາມໆເລີຍເນາະ ກຳໄລນະກິນແບບງາມໆເລີຍວ່າຊັ້ນຊະເນາະ. ໃຜທີ່ວ່າບໍ່ມັກຄວາມສ່ຽງເນາະ ກໍສາມາດເຂົ້າໄປເທຣດສະປອດເນາະ ຢູ່ໃນມາເກັດໄດ້ເນາະ. ເບິ່ງຕາມ ວິເຄາະແບບນີ້ແຫຼະພວກເຈົ້າເນາະ ວິເຄາະຕາມຄືກັນນີ້ເລີຍເນາະ ບໍ່ຕ້ອງວິເຄາະອີ່ຫຍັງຍາກເນາະ ວິເຄາະຄືກັນນີ້ເລີຍເນາະ. ເບິ່ງຕາມຮູບແບບຕະຫຼາດເນາະ ຄືໃນຊ່ວງນີ້ນີ້ ໂອ້ ຢູ່ໃນຊ່ວງໂຊນຊື້ເນີ້ຍຫຼາຍລະເນາະ ເຈົ້າກໍຊື້ໄວ້ເນາະ ພໍມາຮອດໃນຊ່ວງນີ້ເຈົ້າກໍເທຂາຍ ລາຄາມັນຫ່າງກັນ 1,100 ນະ ຍິ່ງເຈົ້າລົງທຶນຫຼາຍເທົ່າໃດ ເຈົ້າຍິ່ງໄດ້ກຳໄລຫຼາຍເນາະ. ຖາມວ່າຄວາມສ່ຽງມັນມີບໍ່? ແທບວ່າຈະບໍ່ມີເລີຍເນາະ. ເພາະຫຍັງເນາະ? ຖ້າວ່າເຈົ້າເຈີກັບຄູ່ແຂ່ງເນາະ ທີ່ມັນໜັກແທ້ໆເນາະ ຖ້າລາຄາລ່ວງເນາະ ຈາກຈຸດໂຊນທີ່ວ່າ ລາຄາທີ່ເຈົ້າຊື້ນະ ເຈົ້າບໍ່ຂາຍເຈົ້າກໍບໍ່ໄດ້ຂາດທຶນ. ແລ້ວຫາກວ່າລາຄາມັນພຸ່ງສູງຂຶ້ນເນາະ ເຈົ້າຂາຍເຈົ້າກໍຍິ່ງໄດ້ກຳໄລຫຼາຍ. ແຕ່ວ່າໃຫ້ແນະນຳເນາະ ນະປັດຈຸບັນນີ້ຂ້ອຍຢາກແນະນຳໃນສ່ວນຂອງ BTC ເທຣດສະປອດແບບພາຍໃນ 1 ມື້ ຫຼືວ່າ 1 ຊົ່ວໂມງເນີ້ຍ ກິນກຳໄລແບບງາມໆເລີຍເນາະ. ຍິ່ງເຈົ້າລົງທຶນຫຼາຍເທົ່າໃດນີ້ ເຈົ້າຍິ່ງໄດ້ກຳໄລຫຼາຍ ຄວາມສ່ຽງບໍ່ມີເນາະ. ແລ້ວກໍອີກຈຸດໜຶ່ງກໍຄືນ້ຳມັນເນາະ ເຂົ້າທີ່ຄູ່ເງິນຂອງນ້ຳມັນເນາະ. ໃຜທີ່ຕິດຕາມເສດຖະກິດເນາະ ກໍຈະຮູ້ດີເລີຍເນາະວ່າລາຄາຂອງນ້ຳມັນດຽວນີ້ນີ້ ອໍ ບໍ່ຖ້າວ່າເນາະ ຈາກທີ່ມີແຕ່ຖຽງແຕ່ 21,000 ເນາະ ຕອນນີ້ຈົນຈະເຖິງ 30 ແລ້ວ. ໂດນກັບຕະຫຼາດເນາະ ເວລາທີ່ເຮົາໃຊ້ທາມເຟຣມໃນ 1 ນາທີນີ້ນະ ເທຣດໂດນນີ້ຄວາມໝາຍຄືແນວໃດເນາະ? ບໍ່ແມ່ນວ່າເຮົາມີເວລາ 30 ນາທີ ກໍຈະເຂົ້າຢູ່ທີ່ 30 ອໍເດີເນາະ. ຖ້າວ່າເຈົ້າເຂົ້າຕິດຕໍ່ກັນພາຍໃນ 30 ອໍເດີເນາະ ໂດຍທີ່ກຣາຟດຽວກັນນະ ເປີເຊັນເຈົ້າກຳໄລຫຼາຍກ່ອນຂາດທຶນຢູ່ແລ້ວ, ແຕ່ເຈົ້າຕ້ອງອອກໄປທີລະອໍເດີຕິດຕໍ່ກັນແທ້ໆເນາະ, 1 ນາທີກໍຕ້ອງ 1 ນາທີແທ້ໆເນາະ. ຖ້າເຈົ້າຈະຕາມເທຣນ ເຈົ້າກໍຕ້ອງຕາມເທຣນໃຫ້ສຸດແທ້ໆເນາະ. ຖ້າວ່າເຈົ້າມີເວລາເນາະ, ແຕ່ເຈົ້າກໍຕ້ອງກຳນົດເບິ່ງຕະຫຼາດນຳວ່າ ໃນສ່ວນຂອງຈັງຫວະຕະຫຼາດເນາະ, ໃນສ່ວນໂຊນນີ້ນີ້ທຳການຊື້ເນາະ, ແຕ່ວ່າໜ້ອຍຫຼາຍຂຶ້ນກັບຈັງຫວະຕະຫຼາດ, ຂຶ້ນກັບເຈົ້າຈັງຫວະຕະຫຼາດເນາະ. ແຕ່ຖ້າວ່າເຈົ້າບໍ່ຢາກຈະໃຊ້ກົນລະຍຸດນັ້ນເນາະ, ກໍມາໃຊ້ວິທີການຈັບຈັງຫວະນີ້ເນາະ, ໂດຍທີ່ວ່າເບິ່ງຈາກພາບລວມຂອງຕະຫຼາດ ແລ້ວກໍມາໝາຍໂຊນໄວ້ເນາະ, ແລ້ວກໍລໍເຂົ້າເນາະ. ຖືວ່າຮອບນີ້ເຮົາກໍກຳໄລມາລ້ານໜຶ່ງເນາະ. ນີ້ແຫຼະພວກເຈົ້າເນາະ, ການທີ່ຈະສ້າງກຳໄລ ບໍ່ຕ້ອງໃຊ້ເວລາຫຼາຍກໍໄດ້ເນາະ, ພຽງແຕ່ວ່າເຮົາຮູ້ຈັກບໍລິຫານຈັດການຄວາມສ່ຽງໃຫ້ກັນກັບຕົນເອງເນາະ. ເຮົາເຈີຄວາມສ່ຽງເນາະ ທີ່ວ່າບໍ່ໄດ້ສູງປານໃດ ເຮົາກໍຈຶ່ງເຂົ້າກໍໄດ້ເນາະ. ຜົນຮັບມັນກະຄືຕົວຢ່າງວ່າຮອບນີ້ເນາະ ເຮົາກຳໄລລ້ານໜຶ່ງເນາະ, ຮອບທີສອງເຮົາເຂົ້າໄດ້ຢູ່ທີ່ສອງອໍເດີເນາະ ກຳໄລລ້ານໜຶ່ງເນາະ, ມັນກໍເປັນ 2 ລ້ານລະເດ້ເນາະ ທີ່ວ່າໄດ້ຄຸນນະພາບໃຫ້ກັບເຮົາເນາະ. ຍິ່ງເຮົາອອກອໍເດີຕ່ຳເທົ່າໃດເນາະ ຄວາມໝາຍກໍຄືວ່າເຮົາບໍ່ໄດ້ອອກຫຼາຍອໍເດີຫັ້ນນະ ຄວາມສ່ຽງມັນກໍຈະບໍ່ໄດ້ສູງ. ແຕ່ຖ້າວ່າເຮົາຢູ່ດົນໃນຕະຫຼາດ ຫຼືວ່າເຮົາອອກຫຼາຍອໍເດີ ໂດຍທີ່ວ່າໃນ 1 ນາທີນີ້ເນາະ ມັນອອກຜົນແລ້ວກໍຮູ້ຜົນໄດ້ເລີຍຫັ້ນນະ, ຖ້າເຮົາຢູ່ດົນບວກກັບຕະຫຼາດປັບປ່ຽນຮູບແບບຕະຫຼາດໄປ ຄວາມສ່ຽງມັນຈະເພີ່ມ ແລ້ວກໍຈະເຮັດໃຫ້ເຮົາເນີ້ຍເຈີກັບຕະຫຼາດທີ່ຜັນຜວນໃນທີ່ສຸດເນາະ ກໍອາດຈະເຮັດໃຫ້ເຮົາຂາດທຶນເນາະ. ສະນັ້ນເນາະ ກໍຢາກໃຫ້ອ້າຍນ້ອງເທຣດເດີເຮົາທຸກຄົນເນາະ ຖ້າບໍ່ມັກຄວາມສ່ຽງ ກໍເຂົ້າໄປເທຣດສະປອດເນາະ ໃນຕະຫຼາດ ຫຼືວ່າໃນມາເກັດຫັ້ນເນາະ ຖືຄອງເລີຍເນາະ ກຳໄລງາມໆເນາະ. ແລ້ວກໍໃຜທີ່ວ່າມັກກຳໄລແບບຣຽວທາມເນາະ ໃຊ້ທາມເຟຣມໃນ 1 ນາທີນີ້ກະຈັບຈຸດເອົາເນາະ, ເນັ້ນເຂົ້າທີລະໜຶ່ງຫາສອງອໍເດີ ຫຼືວ່າສູງສຸດບໍ່ໃຫ້ເກີນຫ້າເນາະ. ຖ້າເຈົ້າເທຣດຢູ່ໃນເກນນີ້ນະ ເຈົ້າຈະກຳໄລຫຼາຍກ່ອນຂາດທຶນເນີ້ຍ 95% 99%. ແຕ່ຖ້າວ່າເຈົ້າເຂົ້າພຽງແຕ່ໜຶ່ງຫາສອງອໍເດີເນາະ 98 ເຖິງ 100% ເນາະ, ໂອກາດທີ່ເຈົ້າຈະຂາດທຶນແທບຈະບໍ່ມີເລີຍເນາະ. ເພາະວ່າຫຍັງ? ກ່ອນທີ່ເຂົ້າເນີ້ຍ ຕະຫຼາດຂອງເຈົ້າຈະເບິ່ງຕາມຮູບແບບຕະຫຼາດມາກ່ອນແລ້ວເນາະ. ແມ່ນໆໆ ເນັດຂ້ອຍຢາກຄ່ອນຂ້າງຊ້າເນາະ ເພາະວ່າຝົນຈະຕົກແລ້ວມັກເປັນຂະໜາດ ບໍ່ແນ່ໃຈວ່າຢູ່ເຮືອນຂອງທຸກຄົນນີ້ເປັນບໍ່ເນາະ, ແຕ່ວ່າຢູ່ເຮືອນນີ້ ໂອ້ ພໍແຕ່ຝົນແບບລົມແຮງມາໜ້ອຍໜຶ່ງເນາະ ຝົນຈະຕົກນີ້ກະເອົາລະເນາະ ເນັດເນາະ ຢາກຊ້າ. ໂອເຄທຸກຄົນເນາະ ດຽວສຳລັບຮອບນີ້ເນາະ ດຽວຂ້ອຍຈະໂຈະໄວ້ກ່ອນເນາະ, ດຽວໄວ້ເບິ່ງໃນຮອບຂອງ 22 ໂມງເນາະ. ມື້ວານນີ້ກະວ່າຈະຂຶ້ນໃນຮອບຂອງ 21 ໂມງເນາະ ແຕ່ກະຝົນຕົກມາກ່ອນເນາະ ເນັດຊ້າ ເນັດບໍ່ໄດ້ເນາະ ກະເລີຍວ່າໄດ້ແຈ້ງແຕ່ຮູບແບບຕະຫຼາດໃຫ້ກັບທຸກຄົນເນາະ. ໂອເຄເນາະ ດຽວໄວ້ພໍ້ກັນໃນຮອບຂອງ 22 ໂມງເນາະ.